ຕໍ່ຂະແໜງເສດຖະກິດ, ຂົງເຂດອຸດສາຫະກຳການຄ້າ ແລະ ພະລັງງານບໍ່ແຮ່, ຄົ້ນຄວ້າປັບປຸງໂຄງປະກອບເສດຖະກິດໃນຂະແໜງອຸດສາຫະກຳປຸງແຕ່ງໃຫ້ມີຄວາມເຂັ້ມແຂງ, ສຸມໃສ່ການປຸງແຕ່ງພາຍໃນໃຫ້ຫຼາຍຂຶ້ນ ເພື່ອນຳໃຊ້ຊັບພະຍາກອນທຳມະຊາດທີ່ມີຢູ່ນັ້ນໃຫ້ເປັນປະໂຫຍດ, ທັງເປັນການສ້າງຄຸນຄ່າໃຫ້ແກ່ການຜະລິດນ້ຳມັນສູງຂຶ້ນ. ບັນດາໂຄງການຂຸດຄົ້ນແຮ່ທາດແບບທົດລອງທີ່ລັດຖະບານ ຄືຂະແໜງການກ່ຽວຂ້ອງທີ່ໄດ້ອະນຸມັດໄລຍະຜ່ານມານັ້ນ ເຫັນວ່າມີຈຳນວນຫຼາຍໂພດແລ້ວ ແລະ ມັນກໍສົ່ງຜົນກະທົບຕໍ່ສິ່ງແວດລ້ອມສັງຄົມຮ້າຍແຮງພໍສົມຄວນແລ້ວ ເປັນຕົ້ນເສັ້ນທຳມະຊາດ, ເສັ້ນທາງເປ່ເພຫຼາຍສົມຄວນແລ້ວ ເພາະວ່າເຮົາຂົນນ້ຳໜັກເກີນໄປ. ອັນນີ້ມັນ ກອງປະຊຸມເທື່ອໃດກໍຍົກຂຶ້ນ ສະມາຊິກສະພາ ແລະ ສະເໜີໃຫ້ລັດຖະບານກວດຄືນຊະ, ປະເມີນຄືນ ໃນການອະນຸມັດໂຄງການຂຸດຄົ້ນແຮ່ນີ້. ມາຮອດປັດຈຸບັນພຽງພໍແລ້ວບໍ່ ຫຼື ຊິຕໍ່ເປີດກວ້າງອີກ? ຄວນຈະຢຸດເຊົາອະນຸມັດ ຫຼື ສືບຕໍ່ອະນຸມັດຄົ້ນຄວ້າ, ຄົ້ນເພີ່ມ, ຂຸດຄົ້ນເພີ່ມຈັກໂຄງການ? ຄວນສະຫງວນໄວ້ໃຫ້ລູກຫຼານເຮົາພາຍໜ້າຈັກໂຄງການ? ອັນນີ້ຄວນຄິດໄວ້. ຕາມຈິດໃຈກອງປະຊຸມສ່ວນໃຫຍ່ນີ້ ວ່າຄັນພໍໄດ້ຢາກໃຫ້ຢຸດໆຈັກໜ້ອຍກ່ອນໃດ໋, ປະເມີນຄືນກ່ອນ, ສືບຕໍ່ເຮັດບໍ່ ຫຼື ບໍ່ເຮັດ? ໃຫ້ເລືອກເຟັ້ນນັກລົງທຶນທີ່ມີທຶນແທ້ ມີເຕັກນິກແທ້ ເປັນມືອາຊີບແທ້ມາເຮັດ ມັນຈຶ່ງບໍ່ເສຍຫາຍ. ນັບທັງຄົນຕ່າງປະເທດນີ້ແຫຼະ ບໍ່ແມ່ນແຕ່ຄົນລາວນະ, ຄົນຕ່າງປະເທດກໍເອົາມາໄດ້ເລີຍ. ອັນຕົວນີ້ຂໍໃຫ້ທາງລັດຖະບານລະຄົ້ນຄວ້າຕື່ມ.